າະ ແຕ່ວ່າເຮົາກໍເຫັນວ່າເພິ່ນກໍ່ສ້າງວຽກງານຢູ່ນີ້ນະ BRT ນີ້ ກຳລັງກໍ່ສ້າງຈຸດ BRT ບ່ອນແຍກໂພນເຄັງ ຄ້ອຍໂພນເຄັງ ໄຟແດງໂພນເຄັງ ເສັ້ນໜຶ່ງກໍຊິໄປທາງເບື້ອງຂວາມືກໍຈະອອກວຽງຈະເລີນວ່າຊັ້ນຊະ ອີກເບື້ອງຊ້າຍມືນີ້ກໍຈະເຂົ້າໄປທາງໂຮງຮຽນລາວອາເມລິກັນຄໍເລຈ ອີ່ຫຍັງປະມານນີ້ເນາະເຈົ້າ. ແບບວ່າ ໂອ້ ດົນແທ້ດົນວ່າຢູ່ນີ້ນະ ຕ້ອງມີຫຍັງຈັກຢ່າງນະ ປົກກະຕິມັນກໍບໍ່ໄດ້ເຖິງຂະໜາດວ່າຊິດົນປານນີ້ ມື້ນີ້ດົນເປັນພິເສດ ໂອ້ຍ ຈະແມ່ນຈັ່ງໃດບໍ່ດອກ ບໍ່ເຂົ້າໃຈຄືກັນຫັ້ນນະ. ເອົ້າ ພໍ່ແມ່ພີ່ນ້ອງເຮົາທ່ຽວຖອກທ່ຽວທາງ ກະເບິ່ງເອົາເນາະ ຈຸດໃດຫຼີກລ່ຽງໄດ້ກະຫຼີກລ່ຽງ ມື້ນີ້ເຮົາກະຫຼີກລ່ຽງບໍ່ໄດ້ ເນື່ອງຈາກວ່າເຮົາໄດ້ມາທາງນີ້ນະ ຄິດວ່າວັນເສົາຊິບໍ່ຕິດ ມັນກະຕິດຢູ່ເດີ ດຽວນີ້ ນີ້ຈຸດ BRT ເນາະເຈົ້າ BRT BRT ໂພນເຄັງ ນີ້ສ້າງກັນຢູ່ເດ້ ຊື່ເພິ່ນກໍຂຽນໃສ່ວ່າໂພນເຄັງເດ້ນີ້ ຂຽນໃສ່ວ່າໂພນເຄັງເນາະ ແຕ່ວ່າບໍ່ມີສະເຕຊັນ ແຕ່ເພິ່ນວ່າໃສ່ໂພນເຄັງຊື່ໆ ກໍຄວາມໝາຍກໍຄືຈຸດ BRT ໂພນເຄັງຫັ້ນແຫຼະ. ເອົ້າ ຊິໄປໃສເນາະ ຊິກອອກຊິກເຂົ້າຢູ່ນີ້ກໍດີ. ອ້າວ ມາເບິ່ງສາເຫດວ່າມັນຕິດຍ້ອນຫຍັງ. ໂອ້ ໂອ້ ເຫັນລະ ເຫັນລະ ໜ້າຈະແມ່ນນີ້ ໜ້າຈະແມ່ນນີ້ ເພິ່ນເຮັດວຽກເພິ່ນເດ້ ໃສ່ໄຟແດງ ໃສ່ປະເພດພວກໄຟອຳນາດເດີ. ເອົາ ໂພນເຄັງ ເພິ່ນເຮັດວຽກຢູ່ ຕິດຍ້ອນເຮັດວຽກ ບໍ່ເປັນຫຍັງ ມື້ນີ້ຕິດ ມື້ໜ້າກໍຫາກດີຂຶ້ນ. ສະນັ້ນ ຄ່ອຍໄປຄ່ອຍມາເນາະ. ນີ້ໆໆ ເພິ່ນເອົາເຮັດເສົາແບບນີ້ຢູ່ນີ້ນະ ສ້າງສາເນາະ. ແຕ່ວ່າບາງເທື່ອນີ້ ຄັນຫາກວ່າໃຜບໍ່ເປັນຕາເຂົ້າ BRT ນະ ຄືເພິ່ນເຮັດວຽກຢູ່ນີ້ ກໍຢ່າຊິເຂົ້າຊະ ໃຫ້ເພິ່ນເຮັດໃຫ້ມັນແລ້ວໄວໆແດ່ເຖາະ. ໂອ້ ດົນໂພດລະ ມັນຫຍຸ້ງຍາກໃນການສັນຈອນນີ້ ຕ້ອງເວົ້າແບບນີ້ເນາະ. ສະນັ້ນນະ ໃຜບໍ່ເປັນຕາເຂົ້າ ບໍ່ຕ້ອງເຂົ້າ ໃຫ້ເພິ່ນເຮັດວຽກເຕັມສະປີດເພິ່ນ. ເຖິງແມ່ນວ່າປ່ອຍສິດກໍເຂົ້າໃຈຢູ່ ແຕ່ວ່າບໍ່ດີຢ່າຊິໄປເຂົ້າເຖາະ ມັນເກະກະ ສ່ຽງຕໍ່ການເກີດອຸບັດຕິເຫດ. ຄືຈັ່ງຊີ້ແຫຼະ ເຂົາເຈົ້າກໍເຂົ້າມາເນາະ ລົດຈອກລົດຈັກຫຍັງກໍເຂົ້າ ລົດໃຫຍ່ກໍເຂົ້າບາງຄັນ. ສະນັ້ນແຫຼະ ບ້ານເຮົານີ້ມັນແນວໃດຫວາເນາະ. ເອົ້າ ມັນກໍເປີດໂອກາດ ກໍເຂົ້າໃຈຢູ່ ແຕ່ວ່າມັນກໍມີໂມງມີເວລາເດີ ກ່ຽວກັບອັນເລື່ອງແບບນີ້ນະ ມີໂມງມີເວລາເນາະ. ຮູ້ແລ້ວສາເຫດວ່າຍ້ອນຫຍັງລົດມັນຈັ່ງຕິດຄັກຕິດແນ່ແທ້ເນາະ. ເພິ່ນກໍ່ສ້າງກັນຢູ່ ໃສ່ເສົາໄຟນີ້ນະ ເສົາໄຟໜ້າຈະເປັນເສົາໄຟມີລວມທັງອັນ BRT ພ້ອມເນາະ ເພາະວ່າເພິ່ນອັນນັ້ນເດ້ ເພິ່ນຕັ້ງເສົາໄຟນີ້ ເສົາໄຟອຳນາດແບບນີ້ແຫຼະ ເສົາໄຟແດງນີ້ແຫຼະ ຕັ້ງແຕ່ວ່າຈະເປັນເສົາໃໝ່ ແລະເພິ່ນກໍຈະເອົາລະບົບຂອງ BRT ຫັ້ນເຂົ້າໃສ່ ເພາະວ່າຈຸດສະຖານີມັນຢູ່ນີ້ເດ້ເນາະ. ລົດກໍບໍ່ໃສບໍ່ສະອາດຫຍັງ ເພາະວ່າມັນຂີ້ຝຸ່ນຫຼາຍວ່າຊັ້ນຊະ. ບາງບ່ອນນັ້ນເຮົາອອກໄປນອກໄປຫຍັງ ບາງບ່ອນບໍ່ທັນໄດ້ປູຢາງຫຍັງຕ່າງໆເດ້. ເອົາ ບັນຍາກາດໂພນເຄັງໃຫ້ເບິ່ງກັນດົນໆ ຍາວຢຽດພຸ້ນແຫຼະ ຈົນໄປຮອດຫໍປະຊຸມແຫ່ງຊາດພຸ້ນແຫຼະ. ເບິ່ງບັນຍາກາດຕື່ມວ່າຈະເປັນຈັ່ງໃດ. ສວນສົນເນາະ ຢູ່ນີ້ນະ ສວນສົນອີ່ຫຼີ ຍອມຮັບວ່າສັບສົນແຮງຕອນນີ້. ທີ່ເຫັນມາຕອນນີ້ນີ້ແມ່ນມາຈາກໂພນພະເນົານີ້ນະ ເຫັນເດ້ ລົດສີຟ້າເຫັນບໍ່ໄປນັ້ນ ມັນເປັນໄຟແດງເນາະ ມັນກໍຍັງເຫົ່າໄປ. ໂອ້ຍ ຕາຍລະ ຫຼືວ່າໄຟແດງມັນຕາຍ ບໍ່ຕາຍຈັ່ງໃດເດ້ ເຮົາກໍເຫັນເປັນສີແດງຢູ່ຈັ່ງຊີ້ນີ້ນະ ມັນປະປົນກັນໄປຈັ່ງຊີ້ນີ້ນະ. ມັນນີ້ບໍ່ຮູ້ວ່າເປັນຈັ່ງໃດ ອັນມາຈາກໂພນພະເນົານີ້ກໍໄປໄດ້ເນາະ ມາຈາກທາງອັນນັ້ນກໍຮ່ອມຫັ້ນກໍໄປໄດ້. ອັນນີ້ໄຟຂຽວເຮົາແລ້ວນີ້ນະເນາະ. ອັນນີ້ແຫຼະມັນສຳຄັນອີ່ຫຼີ ເບິ່ງແມ ໄຟແດງຢູ່ ເຮົາໄຟຂຽວ ເຮົາກໍຍັງໄດ້ລໍຖ້າເພິ່ນອີກ. ໂອ້ຍ ເນາະ ຈະເປັນເຈົ້າໜ້າທີ່ເດ້ ກັກເອົາມັນເບິດເລີຍ ລວຍເລີຍແຫຼະ. ເພາະວ່າຫຍັງ ຂຽນໃບສັ່ງໃຫ້ກໍຍັງບໍ່ຍອມເອົາ ຈັ່ງໃດກໍບໍ່ໄປເນາະ ມາຕິດຢູ່ໄຟແດງນີ້ອີກ. ຖືວ່າຍອມຮັບວ່າ ອັນນ່າ ຢູ່ຈຸດໂພນເຄັງນີ້ສັບສົນແດ່ເດີ ສຳລັບການສັນຈອນເນາະ ວ່າລົດຕິດຍາວຢຽດເລີຍ ສັບສົນແດ່ ເນື່ອງຈາກວ່າເພິ່ນກຳລັງສ້າງສາແດ່ ບວກກັນກັບທາງອັນ ອີ່ຫຍັງກໍ ອັນ ບວກກັນກັບທາງແບບຍານພາຫະນະມັນຫຼາຍ ເຮົາຊິອອກໄປຂ້າງແລ້ວເບື້ອງຂວາມືບາດນີ້ນະ. ເອົາໄວ້ ເພາະວ່າເຮົາຊິໄປຊື່ເພິ່ນເລີຍ ບາດນີ້ເຂົາເຈົ້າຊິອອກໄປທາງອັນ ເຂົ້າໄປທາງອັນໂພນຕ້ອງ ອອກເສັ້ນທາງ ເຂົາເຈົ້າໄປໄດ້ເດ້. ມັນເປັນລັກສະນະແບບສອງເລນ ທີ່ຈິງລະສາມເດ້ນີ້ ຄັນແຕ້ມອີ່ຫຼີນີ້ ເຮົາຢູ່ນຳກັນສາມເລນ ເຮົາໄປຊື່ ເຮົາຕ້ອງອອກມາກາງນີ້ຊະ ໄປຂອກບໍ່ໄດ້. ເຮົາວ່າຊັ້ນ ເຮົາບໍ່ ບໍ່ໄດ້ໄປງ່າຍ ວ່າຊັ້ນຊະເນາະ ບໍ່ໄດ້ໄປງ່າຍ ມັນເປັນລັກສະນະແບບນີ້ ນີ້ ໂອ້ ເຮົາກໍບໍ່ເຂົ້າໃຈເດ້ວ່າມັນຊິດ່ວນໄດ້ຈັ່ງໃດວະເນາະ ສົມມຸດວ່າເນາະ ເພາະວ່າມັນມີແຍກຈັ່ງຊີ້ແດ່ເນາະ ສະນັ້ນເພິ່ນກໍຕ້ອງອີງໃສ່ເສົາໄຟ BRT ທີ່ຈະເຮັດໃໝ່ຫັ້ນນະ ໄຟສັນຍານຫັ້ນນະ. ໂອ້ ບໍ່ໄດ້ເດີເຈົ້າ ມັນຢູ່ກັນຫຼາຍເລນຈັ່ງຊີ້ນະ ມັນແບບວ່າມັນອັດກັນເລີຍຫັ້ນນະ ເພິ່ນບໍ່ໄປຊື່ ເພິ່ນກໍຈອດຄືກັນ ບາດນີ້ເອົາໄປເອົາມາແລ້ວ ເຮົາລະຊິໄປຊື່ ເຮົາກໍໄປບໍ່ໄດ້ເນາະ. ອໍ ນີ້ເນາະ ນີ້ເດ້ ນີ້ເພິ່ນເຮັດວຽກຢູ່ນີ້ເນາະ ເຮັດວຽກຢູ່ນີ້ອີກນີ້ນະ ມັນກະເປັນລັກສະນະແບບຂັດວຽກແດ່ ນີ້ເດ້ ຈົກເອົາສາຍຟວກສາຍໄຟເຂົາ ເອົ້າ ຂຸດຂ້ຽວໃຫ້ມັນແລ້ວເອ້ຍໄວ້ ໂອ້ຍ ຮະ ສາເຫດເນາະ ມັນກະມີເຫດແລະຜົນແຫຼະ ລົດຈັ່ງຕິດ ແລ້ວກະດີ ມາຢູ່ຊື່ໆ ແລ້ວກະຊິມາຕິດ ມັນເປັນໄປບໍ່ໄດ້ເນາະ ມັນມີແຕ່ເຫດແລະຜົນ ແລ້ວພຸ້ນແຫຼະ ແລ້ວກະໃຊ້ແບບປົກກະຕິ ກໍຈະ ຫາງສຽງກໍຈະລົດລົງ ຈັ່ງໃດກໍຕ້ອງໄດ້ໃຊ້ແລ້ວເດ້ບາດນີ້ ເປັນປົກກະຕິ ມັນມາຟົດຟື້ນກັນຕອນມັນໃໝ່ໆ ເທົ່ານັ້ນແຫຼະເຈົ້າ ໃໝ່ໆ ເທົ່ານັ້ນແຫຼະ ເອົ້າ ໂອເຄ ນີ້ BRT ມາກາງທາງນີ້ເລີຍອີກ ມັນຈອດເດ້ເນາະ ເອົາ ມາເບື້ອງນີ້ແຕ້ມເສັ້ນ ຈຸດນີ້ແມ່ນເປັນ ອັນ ຈຸດສະຖານີໂພນພະເນົາເນາະ ໂຕນີ້ຖືວ່າຈຸດນີ້ກໍບໍ່ໃຫຍ່ປານໃດ ພໍດີ ເຮົາວ່າສ່ຳນີ້ພໍດີ ເພາະວ່າ ຜູ້ຄົນຫຼວງຫຼາຍແຕ່ໃສວະ ຊິໄປຢູ່ ສົມມຸດວ່າຈັ່ງຊີ້ນະ ເຮົາເວົ້າວ່າຈຸດໂພນພະເນົາກໍພໍດີເໝາະສົມນີ້ແຫຼະເນາະ ແຕ່ລະຈຸດກໍເໝາະສົມຂອງເພິ່ນຢູ່ ນະ ບັດນີ້ເຮົາກໍມາເບິ່ງຕໍ່ຢູ່ຈຸດທາງ ອີ່ຫຍັງເກາະ ຫຼັກ 5 ຈຸດຫຼັກ 5 ມັນຈະມີອີກສະຖານີໜຶ່ງຢູ່ນີ້ເນາະ ກຳລັງຂຸ້ນຂ້ຽວກັນຢູ່ ໂອ້ຍ ຫັນໃຈໂລ່ງເດ້ ໄປເສຍເວລາຢູ່ອັນໂພນເຄັງ ປາດໂທ້ 30 40 ນາທີພຸ້ນໃດ ນ້ຳມັນລົດນີ້ກໍຈູດເຜົາຢູ່ຫັ້ນ ກໍບໍ່ແມ່ນງ່າຍເດ້ເຈົ້າ ທ່ານຜູ້ຊົມເອີຍ ເນາະ ອັນນີ້ແຫຼະຄືຄວາມຍາກ ຄັນສົມມຸດວ່າລົດມັນຕິດຕະຫຼອດຈັ່ງຊີ້ ເວົ້າເລື່ອງນ້ຳມັນແຫຼະເນາະ ບ້ານເຮົາແຮງຕ້ອງໄດ້ໃຊ້ນ້ຳມັນ ບ້ານເຮົານີ້ບໍ່ຜະລິດນ້ຳມັນບໍ່ເປັນ ມີແຕ່ຊື້ເຂົາ ອັນນີ້ກະເບິ່ງໆກັນໄປເນາະ ອ້າວ ບາດນີ້ເຮົາມາເບິ່ງຈຸດນີ້ ຈຸດນີ້ແມ່ນຈຸດສະຖານີ ເພິ່ນຊິໃສ່ວ່າຈັ່ງໃດຊື່ ແຕ່ວ່າຫຼັກ 5 ຢູ່ນີ້ນະເນາະ ແຕ່ວ່າຢາກຮູ້ວ່າເພິ່ນຊິໃສ່ຊື່ວ່າແນວໃດຊັ້ນດອກ ໂອ້ຍ ນີ້ ດຽວແປັບໜຶ່ງ ປຶບ ສະຖານີອີ່ຫຍັງເກາະນີ້ ອົບຮົມ ຝຶກອົບຮົມການເມືອງ ຄືໃສ່ຈັ່ງຊີ້ວະ ສະຖານີຝຶກອົບຮົມການເມືອງເດີ ເພິ່ນວ່າເນາະ ການເມືອງກັບການເມືອງ ນີ້ຕຶກທີ່ສູງທີ່ສຸດໃນປະເທດລາວໃນປັດຈຸບັນນີ້ ມີຕຶກນີ້ແຫຼະທີ່ສູງກວ່າໝູ່ ກັບເພິ່ນກຳລັງສ້າງຢູ່ລາວເຊັນເຕີຫັ້ນເນາະ ຄັນໂຕນັ້ນສ້າງແລ້ວນີ້ກໍຖືວ່າຈະແບບວ່າຫຍັງ ຈະແບບວ່າຈະສູງກວ່ານີ້ອີກ. ການກໍ່ສ້າງຕຶກສູງກໍເປັນຮູບແບບສີສັນ ເຖິງ ບົ່ງບອກເຖິງການພັດທະນາ ບົ່ງບອກເຖິງເສດຖະກິດເຕີບໂຕເນາະ ບົ່ງບອກເຖິງແຜ່ນດິນນີ້ໃນຕົວເມືອງນີ້ ມັນຫຍັບຈໍ້ເຂົ້າຫາກັນ ເນື່ອງຈາກວ່າຜູ້ຄົນຫຼາຍ ແຜ່ນດິນຊອກບ່ອນຢູ່ກໍຍາກຍາກ ສະນັ້ນກໍຕ້ອງໄດ້ເຮັດຕຶກເພີ່ມຂຶ້ນຫຼາຍຊັ້ນ ຫຍັງປະມານນີ້. ຂອບໃຈທີ່ຕິດຕາມຮັບຊົມ ສະບາຍດີເຈົ້າ ຢ່າລືມກົດໄລ ກົດແຊ ກົດ Subscribe ກົດຕິດຕາມແດ່ເດີ ສະບາຍດີ.